ນັ້ນແຫຼະ ໝູ່ວ່ານີ້ເຈົ້າກໍຮອດ 10 ເດືອນແລ້ວ ຖ້າວ່າເຈົ້າໄດ້ເດືອນ 9 ເອົາ ຄົນໄກກັນພຸ້ນ ຄືເຮົາໄປປູກເຄນຢູ່ພຸ້ນ ເຂົາວ່າເມຍເຈົ້າເຄາະແລ້ວແມ່ນ ເຂົາວ່າ ຄືດົນແທ້ ຄືວ່າຍັງຊ່ຳນີ້ຍັງບໍ່ໄດ້ແຕກ ເຂົາວ່າ ຍັງບໍ່ໄດ້ຄອດ ປ່ຽນແປງ ຈາກວ່າຊິໄດ້ເຮັດແບບສອງຊັ້ນ ເພິ່ນກະເຮັດແຄ່ຊັ້ນເທິງ ຊັ້ນລ່າງບໍ່ໄດ້ເຮັດ ແຕ່ກ່ອນວ່າຊິເຮັດທັງລຸ່ມທັງເທິງ ເພິ່ນກະເລີຍເຮັດທັງເທິງຢ່າງດຽວ ທັງລຸ່ມກະເຮັດພື້ນດິນທຳມະດາຫັ້ນນະ. ກະໄດ້ຄືກັນເດ້ເນາະ. ໄດ້ ບໍ່ເປັນຫຍັງນະ ຊ່ຳນີ້ກະສາທຸແລ້ວ. ນັ້ນແຫຼະ ກະຄ້າຍໆກັນ ໂໝດ ເອີ້ນວ່າໂໝດນະ ເປັນໂໝດ ແຕ່ບໍ່ຖິ້ມໂຄງສ້າງທີ່ເພິ່ນແບບວາງໄວ້ຫັ້ນ ໂຄງສ້າງທີ່ວ່າ ປ່ອງຢ້ຽມຢູ່ແບບນີ້ ປະຕູຢູ່ແບບນີ້ ແລ້ວກະບັນໄດກະຢູ່ແບບນີ້ ທາງໜ້າຕ້ອງເປັນບັນໄດ ທາງໜ້າຕ້ອງປິ່ນອອກທາງຕາເວັນອອກແບບນີ້ນະ ໂຄງສ້າງເດີມແບບປະລັງທີ່ເພິ່ນແຕ້ມໄວ້ ລັກສະນະແບບນີ້ ເອີ້ນວ່າລັກສະນະບ້ານ ຍັງບໍ່ຖິ້ມແບບເພິ່ນບອກ ແຕ່ວ່າແບບ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ຕອນສວຍໆ ທ່ຽງໆ ພໍ່ແມ່ພີ່ນ້ອງ ມື້ນີ້ມາຫານ້ອງນົກເນາະ ເຊິ່ງກະເປັນຜູ້ເປັນແມ່ມ່ານທ້ອງແກ່ນັ້ນແຫຼະ ພໍ່ແມ່ພີ່ນ້ອງ ມື້ນີ້ກະເລີຍມາຢ້ຽມຢາມຖາມຂ່າວ ບໍ່ໄດ້ມາດົນ ບໍ່ໄດ້ຖາມເຫດການເປັນຈັ່ງໃດ ຄອດຫຼືຍັງ ພໍ່ແມ່ພີ່ນ້ອງເນາະ ໄປເບິ່ງນຳກັນ. ຈັ່ງໃດກໍຂໍຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງທີ່ໃຫ້ກຳລັງໃຈເດີ. ນີ້ບັນຍາກາດພໍ່ແມ່ພີ່ນ້ອງ ຕອນທ່ຽງໆ ຮ້ອນ ຄືນນີ້ຝົນລິນໜ້ອຍໜຶ່ງທາງເຂດແຖວນີ້ ບ່ອນອື່ນນັ້ນພາຍຸເຂົ້າ ແຖວໆນີ້ແຄ່ລິນຊື່ໆ ພໍ່ແມ່ພີ່ນ້ອງ ຖ້າເບິ່ງສອງສາມມື້ ເອົາ ມັນຊິຕົກບໍ່? ເອົາ ມາຖາມເບິ່ງເພິ່ນກັນນະ ຄືນ ສະບາຍດີ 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 ບໍ່ໄດ້ເຫັນເພິ່ນດົນແລ້ວ ຕອນນັ້ນກໍເຫັນແຕ່ບ່າວແສນເພິ່ນມາ ພໍ່ແມ່ພີ່ນ້ອງ ບ່າວນົງກໍມາຢູ່ ດົນໆມາເທື່ອ ມື້ນີ້ກໍເລີຍມາຖາມ ຈັກເພິ່ນຊິຄອດມື້ໃດ ໄດ້ຍິນແຕ່ວ່າຢາກໄປໂຮງໝໍແລ້ວ ຄືວ່າມັນດົນໂພດເນາະ. ໂດຍ ໄດ້ຍິນວ່າຊິໄປໂຮງໝໍບໍ່? ໂດຍ ຢາກໄປ ຊິໄປແລ້ວ ບໍ່ແມ່ນຢາກໄປ ຊິໄປແລ້ວເນາະ. ໂດຍ ຊິໄປ ຊິໄປແລ້ວ ແຕ່ວ່າໄປຕອນນັ້ນໝໍວ່າກໍເດືອນນີ້ກໍບໍ່ເຫັນຊິຄອດ ເລີຍຊິໄປອີກ. ຕອນນັ້ນນະຢູ່ເດືອນ 3 ແລ້ວ ໂດຍ ເພິ່ນວ່າ 25 ເດືອນ 3 ເນາະ. ໂດຍ ມີນາ ຕົກມາຮອດເມສາ ອັນນີ້ກໍວັນທີ 18 18 ເກືອບຊິຄົບເດືອນອີກ ບໍ່ກີ່ມື້ ຍັງຮອດ 25 ເດືອນເມສາກໍຄົບ 1 ເດືອນ ຕັ້ງແຕ່ເພິ່ນກວດມານະ. ຮອດ 10 ເດືອນ 10 ເດືອນແລ້ວຢູ່ໃນທ້ອງນີ້. ໂດຍ ພໍ່ແມ່ພີ່ນ້ອງເຄີຍມີບໍ່ ເດັກນ້ອຍ 10 ເດືອນຢູ່ໃນທ້ອງ? ອັນນີ້ກໍບໍ່ຮູ້ຄືກັນເດ້. ນ້ອງມັນກໍເຕັກແລ້ວບໍ່ຮູ້. ແຕ່ວ່າຄົນໃນບ້ານນີ້ເຄີຍມີບໍ່? ໂດຍ ຄົນໃນບ້ານເພິ່ນກໍເວົ້າ. ບາງເທື່ອກໍວ່າ 10 ເດືອນ ບາງເທື່ອອອກໄດ້ ເຂົາເອີ້ນວ່າອອກໜຶ່ງຄ່ຳ. ໜຶ່ງຄ່ຳ ສອງຄ່ຳກໍມີ. ອັນນີ້ຈັກຄ່ຳວະ? ສາມຄ່ຳລະ ສາມຫຼືສອງນີ້ແຫຼະ. ສາມ ສາມຄ່ຳ ບໍ່ ສອງຄ່ຳ ສອງຄ່ຳ ສາມມື້ ສອງຄ່ຳ ສາມມື້ ສາມມື້ເນາະ. ຫັ້ນເດ້ ເລີຍຊິ ກໍບໍ່ຮູ້ວ່າເພິ່ນຊິອອກມື້ໃດ ແຕ່ຄວາມຮູ້ສຶກກໍມີຕິ່ງມີອັນນີ້ຢູ່ບໍ່? ຕິ່ງ. ກາງຄືນແຮງໆຂະໜາດ. ບາງເທື່ອລາວອັນໄລ່ຜິດແລ້ວບໍ່ຈັກເດືອນ ບໍ່ຈັກວ່າຮອດ 10 ບໍ່ຈັກ. ບໍ່ ເຮົາໄດ້ແຕ່ເດືອນ 9 ເດ້. ບໍ່? ໂດຍ ເດືອນ 9 ເຮົາໄດ້. ກໍເຫັນຫຼາຍຄົນວ່າແມ່ນໄລ່ຜິດບໍ່ ຄືວ່າຊິຮອດ 10 ເດືອນຄືນານອອກ ບາງຄົນ ເຮົາໄດ້ແຕ່ເດືອນ 9 ເດ້. ຕ້ອງຜູ້ຍິງຢ່າງດຽວໄດ້ໄລ່ບໍ່? ວ່າເຈົ້າຂອງໄລ່ຈັກເດືອນ? ຜູ້ຍິງ. ຢ້ານວ່າຜົວກໍໄລ່ເປັນ. ລູກນັ້ນແຫຼະ ວ່າ ຜົວເພິ່ນກໍບໍ່ຮູ້ດອກ. ວ່າ ເຮົານີ້ແຮງເຮົາບໍ່ຮູ້ນະ. ຢ້ານວ່າຜົວກໍຮູ້ ເມຍຂ້ອຍເລີ່ມທ້ອງຕັ້ງແຕ່ເດືອນນີ້ແລ້ວ. ບໍ່ ບໍ່ໄດ້ຈື່ເດ້ເນາະ. ບໍ່ໄດ້ຈື່ແລ້ວ. ຄັນຮູ້ ຄັນຮູ້ແຕ່ມີແຕ່ເມຍບອກຫັ້ນແຫຼະ. ເຮົານີ້ເມຍບອກວ່າເດືອນນີ້ເດືອນນັ້ນແຫຼະເຂົາ. ຂ້ອຍຫັ້ນໄດ້ແຕ່ເດືອນ 9 ຖືພາ. ແຕ່ສ່ຳນັ້ນແຫຼະຂ້ອຍເຈີ ຂ້ອຍກໍນັບ ເດືອນ 9 ປີກາຍນີ້ເນາະ. ໂດຍ. ອັນນີ້ກໍຊິຮອດເດືອນ 9 ບໍ່ແມ່ນ ເດືອນ 6 ແຫຼະ. ເດືອນ 6 ເດືອນ 7 ເດືອນ 6 ລາວນະ ໄປເປັນເນາະ. ນັ້ນແຫຼະ ໝູ່ວ່າອັນນີ້ເຈົ້າກໍຮອດ 10 ເດືອນແລ້ວ ຖ້າວ່າເຈົ້າໄດ້ເດືອນ 9. ເອົ້າ ຄົນໄກກັນພຸ້ນ ຄືເຮົາໄປຜູກແຂນຢູ່ພຸ້ນ ເຂົາວ່າເມຍເຈົ້າຄອດແລ້ວແມ່ນ. ເຂົາວ່າຄືດົນແທ້ ຄືວ່າຍັງຊ່ຳນີ້ຍັງບໍ່ໄດ້ແຕກ ເຂົາວ່າ. ຍັງບໍ່ໄດ້ຄອດ ເຂົາວ່າ. ຄັນໄປໂຮງໝໍນີ້ຊິໄປເບິ່ງຈັ່ງໃດ? ຊິເບິ່ງເລື່ອງກ່ຽວກັບຫຍັງ ຄືນານຄອດແທ້ ວ່າຈັ່ງຊີ້ບໍ່? ໂດຍ. ແຕ່ວ່າຊິໄປຖາມຄືນໝໍຫັ້ນ ໝໍເພິ່ນນັດເດ້. ເພິ່ນວ່າເດືອນນີ້ ໂອ້ ໄດ້ຄອດແລ້ວ ອັນນີ້ກໍຊິໄປຖາມເພິ່ນ ຄືບໍ່ເຫັນອອກເດ້. ຊິໄປປ່ຽນຊິໄປນັ້ນອີກ ແມ່ນວ່າມັນເຕັງ ແລ້ວກາງຄືນເຮົາເຈັບແຮງເດ້. ຄືວ່າແມ່ນວ່າຄືມັນຢາກອອກ ຢາກອອກ ແຕ່ມັນເຕັງຊື່ໆ. ໂອ້ ແບບນັ້ນ. ນະ ໃຫ້ພີ່ນ້ອງເອີຍ ແລະຄັນອອກນີ້ ອາກາດຍາມນີ້ແຮງຮ້ອນ ໂອ້ຍ ມາອອກຍາມຮ້ອນ. ອັນນັ້ນວ່າອຸກໃຈນຳຜູ້ຍັງບໍ່ໄດ້ຄອດລູກ ນະ ຢ້ານຝົນ ຢ້ານພາຍຸອີກ. ຄັນລົມແຮງ ແຮງແທ້ລະເຮົາວ່າ. ແຮງຍຸງຫຼາຍ. ເຮົາບໍ່ໄດ້ຢູ່ເດ້ ໃຜຢູ່ຢາເຢັນເອົາ. ຢາເຢັນບໍ່? ໂດຍ. ຢາເຢັນນີ້ເປັນຈັ່ງໃດ? ມັນເປັນໄມ້ ເປັນຮາກໄມ້ ເປັນໄມ້ແບບວ່າເຮົາຖູໆໆໃຫ້ລາວກິນ ນີ້ຄືເຮົາໂພຍ ເປົ່າເອົານີ້ບໍ່? ໂພຍເປົ່າເອົານີ້. ໂພຍແບບວ່າ ໂພຍແບບວ່າເອົາຢາຫັ້ນໃສ່ປາກເຮົານີ້ກໍໂພຍເມຍນີ້. ໂອ້ ເຮົາຕອນລາວເກີດເຮົາບໍ່ໄດ້ໄປໃສ ບໍ່? ມີແຕ່ຢູ່ ເຝົ້າລາວ ເຝົ້າລາວຢູ່. ບໍ່ ຄົນໃນເມືອງເຂົາກໍບໍ່ໄດ້ຢູ່ໃຜຄືກັນເນາະ. ບໍ່ໄດ້ຢູ່. ມີແຕ່ເຂົາເອົາຢາເຢັນ ແບບວ່າກິນ ອັນ ກິນນ້ຳກໍກິນນ້ຳເຢັນ ອັນ ອາບນ້ຳກໍອາບນ້ຳເຢັນ. ໂອ້ ກິນເຂົ້າກໍກິນເຂົ້າເຢັນ ບໍ່ໄດ້ກິນເຂົ້າຮ້ອນ. ແລ້ວຄັນກິນເຂົ້າຮ້ອນນີ້ ສະຫຼົບ ສະຫຼົບ. ນ້ຳເຢັນຊິເອົາມາແຕ່ໃສ? ບໍ່ມີຕູ້ເຢັນ. ບໍ່ ນ້ຳເຢັນທຳມະດາເຮົາ. ໂອ້ ນີ້ນ້ຳທຳມະຊາດເຮົານີ້. ໂອ້ ແຕ່ວ່າບໍ່ໃຫ້ກິນນ້ຳຮ້ອນ. ນຶກວ່າກິນນ້ຳ ໄປຊື້ນ້ຳກ່ອນ. ບໍ່ ຄົນບໍ່ເຄີຍມີ ບໍ່ເຄີຍມີເມຍເພິ່ນພີ່ນ້ອງ. ເອົາໄມ້ ເອົາຢາ ອັນນ້ຳທຳມະຊາດນີ້ ນ້ຳທຳມະຊາດ ບໍ່ຕ້ອງຕົ້ມ ບໍ່ຕ້ອງແຕ່ງຫຍັງເນາະ. ໂດຍ ແລ້ວວ່າບໍ່ຮ້ອນລະຢາ. ເອີ້ນວ່າກິນນ້ຳເຢັນ ທຳມະດານີ້ແຫຼະ ຄືນ້ຳເຮົານີ້ ບໍ່ແມ່ນວ່າໃສ່ຕູ້ເຢັນ. ເຮົາຢູ່ບໍ່ໄດ້ແບບນີ້ ເຮົາຢູ່ໃຜນີ້ ເຮົາສະຫຼົບເລີຍ. ມັນຊິສ່ຳວ່າລວກກັນແຫຼະເນາະ. ໂດຍ. ເອີຍ ຊິໃຫ້ໝູ່ຢູ່ຈັ່ງໃດ? ຂະໜາດຢູ່ໃນກະຕ໊ອບນີ້ກໍສ່ຳຢູ່ເຕົາອົບ. ໂດຍ. ແຮງໄປໃຫ້ສຸມໄຟເຂົ້າອີກ ປາດ. ຄັນວ່າອອກຍາມໜ້າຍາມຝົນຈັ່ງຢູ່ແບບນັ້ນເນາະ. ໂດຍ. ຢູ່ ຢູ່ໄຟນີ້ ໂອ້ ຄັກກັນເລີຍ. ອັນນີ້ແດດ ອັນນີ້ແດດ ແດດທຳລາຍຄົນ ເນາະ ແດດຂ້າຄົນເອີ້ນນະ. ແດດຂ້າຄົນ ແດດ ຮ້ອນຄັກຮ້ອນແນ່. ເອົ້າ ຄັນຊິໄປກໍຈັ່ງວ່າ ຖ້າແມ່ເພິ່ນໃຫ້ຄຳຕອບ ເພາະວ່າເງິນນຳຂ້ອຍຍັງເຫຼືອ 2 ລ້ານ. ໂດຍ. 2 ລ້ານກໍຊິ ເອີ້ນວ່າ ຄັນອັນນີ້ແຄ່ໄປກວດເບິ່ງຊື່ໆເນາະ ມັນອາດບໍ່ໄດ້ໃຊ້ຫຼາຍດອກ. ໄປກວດຊື່ໆ. ໄປກວດເບິ່ງຊື່ ໆ ໄດ້ລະເດ້. ໃນຕະແລວກໍບໍ່ເປືອງດອກ ໃນຄລີນິກຕະແລວນີ້ 20 ພັນເພິ່ນເອົາ. ໂອ້. ຄ່າກວດຫາ ທີ່ຢູ່ໂຮງໝໍໃຫຍ່ຫັ້ນກໍ 150,000 ຕອນນັ້ນ. ແຕ່ຕອນນີ້ຫັ້ນຂ້ອຍບໍ່ຮູ້. ແຕ່ຕະແລວສາມແຍກ ສີ່ແຍກ ແມ່ນວ່າຢູ່ໂຮງໝໍເພິ່ນເອໂກຫັ້ນເດ້ອ້າຍ. ເພິ່ນເຮັດຄັກແນ່ບໍ່? ເພິ່ນເອໂກ ເພິ່ນເຫັນເດັກນ້ອຍໝົດ ແຂງແຮງບໍ່ແຂງແຮງ. ເອົາຕົວນັ້ນແລ້ວຈັ່ງຄັກ. ໃນຕະແລວນີ້ເພິ່ນບໍ່ໄດ້ເອໂກ ເພິ່ນເອົາມືນີ້ເປັນເອົາຊື່ ໆ ລູບໆຄຳໆ. ໂດຍ ແລະ 20 ພັນເກັບ ແລ້ວກໍຢາກິນເພິ່ນເອົາໃຫ້. ອ້າຍ ຊັ້ນກໍໃຫ້ອ້າຍຫຼ້າລູບໆຄຳໆ ແລ້ວກໍເອົາຄວາມຊຳນານການ ເອີ້ນວ່າ ເຄີຍເຮັດມາເນາະ ເພິ່ນກໍຊິກະ ຕ້ອງໄປໂຕໂຮງໝໍໃຫຍ່ແລ້ວມັນຈັ່ງຮູ້. ໂດຍ. ກວດເບິ່ງທຸກເດືອນວ່າ ມັນແຂງແຮງບໍ່ ມັນເປັນຈັ່ງໃດເດັກນ້ອຍ ຈັ່ງຊິຮູ້ຜົນ. ອັນນັ້ນແຫຼະ. ທ່ານໝໍແກດຫັ້ນເພິ່ນວ່າ ຄັນວ່ານານຄອດກໍມາອີກ. ເພິ່ນກໍນັດຢູ່ເດ້ເນາະ. ໂດຍ ຖ້າວ່າແບບວ່າເດືອນນີ້ບໍ່ເຫັນເດ້ ເພິ່ນວ່າມາອີກເດີ. ຢ່າວ່າຮອດ ເພິ່ນວ່າ ໂອ້ຍ ບໍ່ວິດເດືອນນີ້ດອກ ໄດ້ຄອດແນ່ນອນ ເພິ່ນວ່າ ຫາກະຄືເກົ່າ ເນາະ. ຂະໜາດວ່າເພິ່ນກວດມາຫຼາຍຄົນແລ້ວກໍບໍ່ວ່າຊິພາດ. ໂດຍ. ຢ່າບອກວ່າໄປກວດເອົາເພິ່ນ ໂອ້ຍ ມັນບໍ່ແມ່ນເດືອນນັ້ນນີ້ ເດືອນ 4 ນີ້ ເດືອນ 4 ສາກົນ ພັດຊິວ່າ ອ້າວ ເຮົາໄປແຕ່ເດືອນ 3 ເດ້. ເຮົາກໍຖ້າເບິ່ງອີກ. ເຮົາໄປແຕ່ເດືອນ 3 ເນາະ ອັນນີ້ເຮົາກໍເດືອນ 3 ເດືອນ 4 ເດືອນ 5 ແລ້ວ. ບໍ່ແລ້ວ ຢ້ານວ່າເພິ່ນບອກເປັນສາກົນເດ້ຊັ້ນ. ເດືອນສາກົນ. ເດືອນສາກົນກໍຄືເດືອນ 4 ແຕ່ວ່າມັນເປັນເດືອນ 5 ລາວເລີຍເນາະ. ອັນນີ້ເດ້ ເດືອນ 4 ບໍ່ ເດືອນ 4 ສາກົນເດືອນນີ້ຫັ້ນ ນະ. ແຕ່ວ່າມັນເປັນເດືອນ 5 ລາວແລ້ວ. ໂດຍ. ເດືອນ 5 ລາວ ບໍ່ແມ່ນເດືອນ 6 ແລ້ວບໍ່ຈັກ. ແມ່ນ. ຄົນລາວເທິງເຮົານີ້ເດືອນ 6 ແລ້ວ. ເດືອນ 6 ແລ້ວ ເພາະວ່າອອກ 1 ຄ່ຳເລີຍເດ້ 2-3 ຄ່ຳເລີຍ. ໂດຍ. ອອກໃໝ່ 2-3 ຄ່ຳເລີຍ ມັນຊິເປັນເດືອນ 6. ນີ້ແຫຼະ ພີ່ນ້ອງມາຖາມຂ່າວໆເພິ່ນ ແລ້ວກໍພໍດີມາບອກວຽກໃຫ້ອ້າຍເພິ່ນຫາເສົາເຮືອນໃຫ້ອີກເກົ້າເສົາ ໄວ້ພີ່ນ້ອງ ເກົ້າເສົາກະໄດ້ເສົາກົມກະເອົາ ເສົາຫຼ່ຽມກະເອົາ ໂຕໃດມັນຫາງ່າຍ ເອົາຕາມຄິດວ່າມັນມາດຕະຖານນັ້ນແຫຼະ. ກໍບໍ່ໄດ້ວ່ານ້ອຍເກີນໄປ ໃຫຍ່ເກີນໄປ ເພາະວ່າເພິ່ນກະປ່ຽນແປງເຮືອນ ປ່ຽນແປງຈາກວ່າຊິໄດ້ເຮັດແບບສອງຊັ້ນ ເພິ່ນກະເຮັດແຄ່ຊັ້ນເທິງ ຊັ້ນລ່າງບໍ່ໄດ້ເຮັດ. ແຕ່ກ່ອນວ່າຊິເຮັດທັງລຸ່ມທັງເທິງ ເພິ່ນກະເລີຍເຮັດທັງເທິງຢ່າງດຽວ ທັງລຸ່ມກະເຮັດພື້ນດິນທຳມະດາຫັ້ນນະ. ກະໄດ້ຄືກັນເດ້ເນາະ. ໄດ້ ບໍ່ເປັນຫຍັງນະ. ຊ່ຳນີ້ກະສາທຸແລ້ວ. ນັ້ນແຫຼະ ກະຖືວ່າເຮົາກະ ອັນ ເພິ່ນວ່າກະຢ້ານຈັ່ງໃດແຫຼະ ເພິ່ນກະຢາກໄປຊ່ອຍໝ່ອງອື່ນນຳຫັ້ນແຫຼະ. ໂດຍ. ເພິ່ນກະຢາກໄປຊ່ອຍຜູ້ທຸກຜູ້ຍາກຜູ້ອື່ນນຳ. ເພິ່ນກໍຢາກໄດ້ບຸນຫຼາຍບ່ອນວ່າຊັ້ນເນາະ. ຢາກໄດ້ບຸນຫຼາຍບ່ອນ ເພາະວ່າເພິ່ນກໍເຮັດທາງວັດວາສາສະໜາ ເພິ່ນກໍເຮັດທາງຄົນທຸກຄົນຍາກເພິ່ນກໍຊ່ອຍ ກໍມັນເພິ່ນບໍ່ປະບໍ່ຖິ້ມ. ເວົ້າງ່າຍໆ ເກີດມາຊາດດຽວ ເພິ່ນກໍຢາກຊ່ອຍໃຫ້ມັນໄດ້ຫຼາຍບ່ອນຫຼາຍແນວຫັ້ນນະ. ທີ່ຫຼັກໆເພິ່ນນະ ເພິ່ນເນັ້ນຕາມເພິ່ນນະ ມີແຕ່ນ້ຳນີ້ຕ້ອງມີໃຊ້ ເຮືອນນີ້ຕ້ອງມີຢູ່ ຊິໃຫຍ່ຊິນ້ອຍຈັ່ງວ່າກັນອີກເທື່ອໜຶ່ງ ເພິ່ນວ່າ ຕາມກຳລັງເພິ່ນນັ້ນແຫຼະ. ໂດຍ. ຕາມກຳລັງ ເວົ້າງ່າຍກໍຕາມເງິນເພິ່ນນັ້ນແຫຼະ. ກໍຈະວ່າໃຫຍ່ຫຼາຍກະຢ້ານບໍ່ແລ້ວໄວແດ່ ຫ້ວຍ ກໍທຳມະດາເດ້ເຮັດເຮືອນເນາະ. ໂດຍ. ແລ້ວຊ້າເດ້ ຄັນຫຼັງບໍ່ໃຫຍ່ບໍ່ນ້ອຍເກີນໄປກໍຊິແລ້ວໄວຢູ່ດອກ. ເພິ່ນກໍວ່າ ພໍດີເພິ່ນກໍໃຫ້ບ່າວນົງ ເພິ່ນວ່າອອກແບບໃຫ້ ບ່າວນົງກໍຊິໃຫ້ຊ່າງແລ້ວ ໃຫ້ຊ່າງກໍເບິ່ງແບບເຮືອນແຖວນີ້ ທີ່ເພິ່ນແບບຄ້າຍໆກັນ ໂໝດ ເອີ້ນວ່າໂໝດນະ ເປັນໂໝດ ແຕ່ບໍ່ຖິ້ມໂຄງສ້າງທີ່ເພິ່ນແບບວາງໄວ້ຫັ້ນ ໂຄງສ້າງທີ່ວ່າປ່ອງຢ້ຽມຢູ່ແບບນີ້ ປະຕູຢູ່ແບບນີ້ ແລ້ວກໍບັນໄດກໍຢູ່ແບບນີ້ ທາງໜ້າຕ້ອງປິ່ນ ບັນໄດທາງໜ້າຕ້ອງປິ່ນອອກທາງຕາເວັນອອກແບບນີ້ນະ ໂຄງສ້າງເດີມແບບປະລັງທີ່ເພິ່ນແຕ້ມໄວ້ ລັກສະນະແບບນີ້ ເອີ້ນວ່າລັກສະນະບ້ານ ຍັງບໍ່ຖິ້ມແບບເພິ່ນບອກ ແຕ່ວ່າແບບເຮືອນ ແຕ່ວ່ານ້ອຍໃຫຍ່ ເຮົາກໍມາປັບເອົາອີກທີຫຼັງ ເພື່ອຄວາມເຮັດງ່າຍແດ່ ເພາະວ່າແຖວເຂດນອກ ຖາມວ່າໄມ້ມັນຫາງ່າຍບໍ່? ປ້າ ໄມ້ກໍຫາຍາກ ຂະໜາດເສົານີ້ກໍຍັງກໍຫາຍາກແລ້ວເນາະ. ໂດຍ. ແລ້ວບັດນີ້ບາງເທື່ອແພງພ້ອມ ຫາງ່າຍຢູ່ ແຕ່ວ່າໝູ່ເພິ່ນເອົາແພງແດ່ ພໍ່ແມ່ພີ່ນ້ອງ. ໂດຍ. ມັນຍາກ. ຍາກໝ່ອງຫາເສົານີ້ເນາະ. ໂດຍ. ຂະໜາດນີ້ກໍຍັງວ່າໃຫ້ອ້າຍຫຼ້າເພິ່ນໄປເບິ່ງ ກໍບໍ່ໄດ້ວ່າໃຫຍ່ດອກ ຄິດວ່າໃຫ້ມັນມາດຕະຖານນັ້ນແຫຼະ ບໍ່ໃຫຍ່ເກີນ ບໍ່ນ້ອຍເກີນ ແລ້ວກໍບໍ່ໃຫ້ມັນແພງເກີນແດ່ຫັ້ນແຫຼະ ເສົາລະ 600-700 ກໍຍັງວ່າໄຄໄດ໋. ໂດຍ. ຄັນເສົາແພງຫຼາຍກໍ ຄືວ່າແຫຼະ ຢ້ານມັນງົບປະມານແດ່ນະ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກໍໄດ້ມາເວົ້າກັນຫຼັງໄມແລ້ວແຫຼະ ເມື່ອກີ້ ມື້ນີ້ກໍໄດ້ມາເຫັນພວກເພິ່ນຍັງບໍ່ທັນອອກຈັກເທື່ອ 10 ເດືອນແລ້ວ ພໍ່ແມ່ພີ່ນ້ອງ. ບ່າວນົງກໍບໍ່ເຄີຍເຫັນຈັກເທື່ອວ່າເຂົາເຈົ້າທ້ອງ 10 ເດືອນ ກໍຊິເຫັນຄັ້ງແລກ ກໍຖ້າເບິ່ງ ເອື້ອຍເພິ່ນປຸກນຳ ເອື້ອຍແມ່ອາເກຣ ຄືນານອອກແທ້ຊິວ່າເນາະ ຄົນໃນບ້ານນີ້ກໍຊິອຸກນຳເນາະ ແລ້ວ ອຸກນຳແລ້ວປ້າ ຄືນານອອກແທ້ ບໍ່ແມ່ນແຝດບໍ່ ໃຫຍ່ຄັກໃຫຍ່ແດ່ແທ້ ນັ້ນແຫຼະ ຄົນທີ່ບໍ່ເຄີຍເຫັນເນາະ ໂດຍ ຂ້ອຍກໍມີເສື້ອ ມີຝາແຝດ ເອື້ອຍແມ່ອາເກຣກໍສອງຄົນ ແມ່ນໆໆ ອັນປ້າສຸຂ້ອຍກໍສອງຄົນ ມີແຕ່ແຝດເບິດ ພີ່ນ້ອງ ມີເສື້ອ ມີເສື້ອຄົນມີແຝດ ໂດຍ ແຕ່ວ່າໄປກວດແລ້ວບໍ່ໄດ້ແຝດດອກ ຜູ້ຍິງ ຜູ້ຊາຍ ຜູ້ຊາຍດຽວ ແຕ່ວ່າມັນກະທ້ອງໃຫຍ່ເກີນ ຈັກຜູ້ຊາຍເລີຍ ຂະໜາດເຂົາວ່າເດືອນນີ້ເດືອນນັ້ນເກີດກໍບໍ່ເຫັນເກີດ ອັນນັ້ນແຫຼະເຮົາວ່າ ເນາະ ບໍ່ຈັກ ໂຕເພດນີ້ມັນເບິ່ງງ່າຍຢູ່ຫັ້ນນະ ມັນເບິ່ງງ່າຍຢູ່ດອກ ຊ່ວງປະມານ 7-8 ເດືອນ 7-8 ເດືອນນີ້ເບິ່ງງ່າຍຢູ່ ແລ້ວບັດນີ້ໂຕມັນຊິເບິ່ງຍາກ ມັນອອກແລ້ວແຫຼະວ່າມັນຊິອອກມື້ໃດ. ເອົາ ໃຫ້ພີ່ນ້ອງ ມື້ນີ້ກະຊິຈົບພຽງເທົ່ານີ້ກ່ອນ ມາຖາມຂ່າວໆເພິ່ນ ມື້ອື່ນມື້ຮືເພິ່ນຊິໄປໂຮງໝໍໄປກວດ ດຽວເຮົາຈັ່ງມາຖາມເບິ່ງອີກເທື່ອໜຶ່ງ ເພາະວ່າຈັ່ງວ່າຊິອອກແທ້ມື້ໃດກັນແທ້ ຮັບ ລອງຟັງຈາກປາກທ່ານໝໍອີກເທື່ອໜຶ່ງ ທ່ານໝໍເພິ່ນບາດນີ້ກໍຊິຄືຊິຮູ້ແລ້ວແຫຼະ ເພາະວ່າມັນດົນແລ້ວ ໃກ້ຊິອອກແລ້ວ ເພິ່ນກໍຄືຊິກະຖືກແນ່ນອນບາດ ແຕ່ກ່ອນມັນຍັງບໍ່ດົນຢູ່ເດ້ ເພິ່ນອາດຈະກະບໍ່ຖືກ. ເອົ້າ ຂອບໃຈຫຼາຍໆ ສະບາຍດີ.